ສະບາຍດີທ່ານຜູ້ຊົມ, ມື້ນີ້ຊ່ອງມະຫານິຍົມຈະນຳສະເໜີກ່ຽວກັບການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງໃນໄລຍະໃໝ່. ກ່ອນຈະໄປຊົມຄລິບ, ຝາກກົດໄລ, ກົດ Subscribe, ກົດກະດິ່ງແຈ້ງເຕືອນ, ຈະໄດ້ບໍ່ພາດຄລິບໃໝ່ໆ. ເຮົາມາຮັບຊົມພ້ອມກັນເລີຍ. ເປັນຫຍັງພັກປະຊາຊົນປະຕິວັດລາວ, ກົມການເມືອງສູນກາງພັກຈຶ່ງໄດ້ອອກມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ວ່າມີຄວາມຈຳເປັນຄືແນວໃດແດ່? ຕ້ອງປັບປຸງໂຄງສ້າງຂົງເຂດໃດແດ່? ຕ້ອງຄຸ້ມຄອງແກ້ໄຂໜີ້ສິນຄືແນວໃດ? ບັນຫາເງິນຕາ ແລະ ອື່ນໆ. ຄລິບນີ້ມີຄຳຕອບ. ເພື່ອຜັນຂະຫຍາຍທິດທາງການສືບຕໍ່ສ້າງເສດຖະກິດຕະຫຼາດຕາມທິດສັງຄົມນິຍົມ, ພັດທະນາເສດຖະກິດເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ພັກປະຊາຊົນປະຕິວັດລາວຢືນຢັນມາແຕ່ຕົ້ນແລ້ວວ່າ ດຳເນີນການປະຕິວັດຊາດປະຊາທິປະໄຕ ເພື່ອຕໍ່ສູ້ຍາດເອົາເອກະລາດແຫ່ງຊາດ, ອິດສະຫຼະພາບ, ສິດປະຊາທິປະໄຕ ແລະ ຄວາມເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ກຳມືຂອງປະຊາຊົນລາວບັນດາເຜົ່າ. ຈາກນັ້ນກໍຍຶດໝັ້ນການເຊີດຊູຄວາມເປັນເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໃນໄລຍະ 10 ກວ່າປີຜ່ານມາ, ພັກເຮົາໄດ້ວາງແນວທາງການພັດທະນາທີ່ຢືນຢູ່ບົນພື້ນຖານການຂຸດຄົ້ນ, ນຳໃຊ້ກາລະໂອກາດ ແລະ ກຳລັງແຮງສັງລວມ ເພື່ອສ້າງບາດກ້າວບຸກທະລຸໃນການພັດທະນາ, ຮັບປະກັນໃຫ້ການເຕີບໂຕຂອງເສດຖະກິດດ້ວຍຈັງຫວະທີ່ໝັ້ນທ່ຽງ ແລະ ຕໍ່ເນື່ອງ, ສ້າງໃຫ້ມີການຜະລິດ ແລະ ການບໍລິການທີ່ໜັກແໜ້ນເຂັ້ມແຂງ, ຮັບປະກັນການພັດທະນາແບບຍືນຍົງ ແລະ ເປັນເຈົ້າຕົນເອງ ຜ່ານພຶດຕິກຳຕົວຈິງໃນການກໍ່ສ້າງພັດທະນາ ແລະ ຍົກລະດັບພື້ນຖານເສດຖະກິດແຫ່ງຊາດໄປຕາມທິດດັ່ງກ່າວ. ເຫັນວ່າຄວາມເປັນເຈົ້າຕົນເອງດ້ານເສດຖະກິດເມື່ອທຽບກັບເງື່ອນໄຂຈຸດພິເສດຄວາມສາມາດຂອງປະເທດເຮົາແມ່ນບໍ່ທັນຢູ່ໃນທ່ວງທ່າທີ່ຕັ້ງໜ້າແໜ້ນເທື່ອ, ຍັງເພິ່ງພາເອື້ອອີງໃສ່ການກູ້ຢືມການຊ່ວຍເຫຼືອລ້າ, ອາໄສການຂຸດຄົ້ນຊັບພະຍາກອນທຳມະຊາດທີ່ສົ່ງອອກວັດຖຸດິບເປັນຕົ້ນຕໍ, ຂາດການປຸງແຕ່ງ ແລະ ບໍ່ຖືກທິດຍືນຍົງ. ປະເທດເຮົາຍັງປະເຊີນໜ້າກັບການຂາດດຸນໃນຫຼາຍດ້ານ ເຊັ່ນ ດ້ານການຄ້າ, ພະລັງງານ, ງົບປະມານເງິນຕາ ແລະ ແຮງງານ. ນອກນັ້ນ, ສັງຄົມເຮົານັບມື້ນັບກາຍເປັນສັງຄົມບໍລິໂພກ, ຄົນໃນຊາດມີຄ່ານິຍົມຊົມໃຊ້ສິນຄ້າຈາກຕ່າງປະເທດເປັນຕົ້ນຕໍ ແລະ ອື່ນໆ, ເຮັດໃຫ້ຄວາມສາມາດຮັບມືກັບບັນຫາຕ່າງໆທີ່ເກີດຂຶ້ນຢູ່ພາຍໃນ ແລະ ຜົນສະທ້ອນຈາກພາຍນອກຍັງຈຳກັດຫຼາຍດ້ານ, ກໍ່ໃຫ້ເກີດທາງດ້ານເສດຖະກິດການເງິນເງິນຕາທີ່ສະສົມຢ່າງຕໍ່ເນື່ອງ ເຊັ່ນ ບັນຫາໜີ້ສິນເງິນເຟີ້, ອັດຕາແລກປ່ຽນເງິນຕາຕ່າງປະເທດຜັນຜວນ, ລາຄາສິນຄ້າ ແລະ ຄ່າຄອງຊີບຖີບຕົວສູງຂຶ້ນ, ກະທົບຕໍ່ການພັດທະນາ ກໍຄືສ້າງຄວາມຫຍຸ້ງຍາກຝືດເຄືອງຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ອື່ນ. ຢາກແກ້ບັນຫາດັ່ງກ່າວນີ້ໃຫ້ໝົດ, ກ່ອນອື່ນຕ້ອງແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ໄປພ້ອມກັບການປະສານຢ່າງກົມກຽວ ລະຫວ່າງການຍູ້ແຮງການຜະລິດການບໍລິການ ເພື່ອຕອບສະໜອງຄວາມຕ້ອງການຊົມໃຊ້ພາຍໃນ ແລະ ສ້າງຄວາມເຂັ້ມແຂງຂອງຖານລາຍຮັບພາຍໃນ, ກະຕຸ້ນການເຕີບໂຕທາງດ້ານເສດຖະກິດຕິດພັນກັບການພັດທະນາອຸດສາຫະກຳປຸງແຕ່ງ, ເນັ້ນໄປສູ່ການຫັນເປັນອຸດສາຫະກຳທັນສະໄໝ, ກາຍເປັນສາຍພານການຜະລິດທີ່ໜຽວແໜ້ນ, ປັບປຸງໂຄງສ້າງດ້ານງົບປະມານແຫ່ງລັດ, ຄຸ້ມຄອງໜີ້ສາທາລະນະ, ປັບປຸງກົນໄກການເຄື່ອນໄຫວຂອງທະນາຄານ, ສ້າງຄວາມເຂັ້ມແຂງໃຫ້ແກ່ການຄຸ້ມຄອງເງິນຕາ, ວຽກງານສິນເຊື່ອ ເພື່ອຊຸກຍູ້ການຜະລິດ ແລະ ການບໍລິການ, ການສົ່ງເສີມວິສາຫະກິດຂະໜາດນ້ອຍ, ຂະໜາດກາງ, ກຸ່ມຜະລິດ ແລະ ສະຫະກອນບຸກທະລຸໃນຂົງເຂດ, ບໍລິຫານຄຸ້ມຄອງແຜນການການເງິນເງິນຕາສູ່ຄວາມໂປ່ງໃສ ແລະ ກວດສອບໄດ້, ຫຼຸດຜ່ອນການກູ້ຢືມເງິນຈາກຕ່າງປະເທດ, ຫັນໂຄງສ້າງໜີ້ສາທາລະນະທີ່ມີດອກເບ້ຍສູງໄປສູ່ເງິນກູ້ຕົ້ນທຶນທີ່ມີດອກເບ້ຍຕ່ຳ ແລະ ຕ້ອງຮັບປະກັນຄວາມເຊື່ອໝັ້ນໃນການຊຳລະສະສາງໜີ້ສິນຕ່າງປະເທດ, ເຮັດໃຫ້ດັດຊະນີຄວາມໜ້າເຊື່ອຖືດ້ານການເງິນດີຂຶ້ນ, ກວດກາ ແລະ ປະເມີນຄືນການກຳນົດຍຸດທະສາດພັດທະນາຂອງບັນດາຂະແໜງການຜະລິດ ແລະ ການບໍລິການ, ສ້າງຖານການຜະລິດສິນຄ້າທີ່ເປັນປາຍແຫຼມ ແລະ ມີຄວາມຍືນຍົງ, ປັບປຸງການບໍລິການໂລຈິສຕິກ, ຈຸດຂ່ຽນຖ່າຍການບໍລິການຂົນສົ່ງສິນຄ້າ, ໂດຍສະເພາະ ລໍ້ເສດຖະກິດລາວ-ຈີນ, ຕາເວັນອອກຕາເວັນຕົກ, ເໜືອໃຕ້, ຈຸດບໍລິການແລວລົດໄຟລາວ-ຈີນ, ເຊື່ອມຈອດດ້ານເສດຖະກິດໃຫ້ແຂງແຮງ, ເປັນເຈົ້າການຄຸ້ມຄອງບັນດາຫົວໜ່ວຍລັດວິສາຫະກິດ, ຮັບປະກັນໃນການຈັດຕັ້ງປະຕິບັດສີ່ຫຼັກການໃຫຍ່ຄື ປະຕິບັດຕາມແນວທາງນະໂຍບາຍຂອງພັກລັດທີ່ວາງອອກເປັນແຕ່ລະໄລຍະ, ຮັບປະກັນການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ, ທຸກຫົວໜ່ວຍວິສາຫະກິດຕ້ອງສາມາດຕິດຕາມກວດກາກວດສອບໄດ້ຕະຫຼອດເວລາ, ທຸກຫົວໜ່ວຍວິສາຫະກິດຕ້ອງໄດ້ຜ່ານການໄລ່ລຽງເຖິງແມ່ນວ່າຈະມີກຳໄລ ຫຼື ຂາດທຶນ ເພື່ອເປັນການຢັ້ງຢືນປະສິດທິຜົນຂອງການດຳເນີນທຸລະກິດ ແລະ ຄະນະຜູ້ບໍລິຫານ, ຕີຖອຍການນຳໃຊ້ເງິນຕາຕ່າງປະເທດແບບຊະຊາຍ, ຍົກສູງຄຸນຄ່າເງິນກີບ, ນຳໃຊ້ຫຼາຍສະກຸນເງິນຕາທີ່ເຂັ້ມແຂງເຂົ້າໃນການເຊື່ອມໂຍງທາງດ້ານການຄ້າການລົງທຶນ, ຍົກລະດັບລະບົບການເງິນການທະນາຄານຂອງ ສປປ ລາວ ໃຫ້ເທົ່າທຽມກັບສາກົນເທື່ອລະກ້າວ. ການສ້າງເສດຖະກິດເອກະລາດເປັນເຈົ້າຕົນເອງແມ່ນພາກສ່ວນສຳຄັນຂອງຄວາມເປັນເອກະລາດ, ອຳນາດອະທິປະໄຕຂອງຊາດ, ເຊິ່ງເນື້ອແທ້ແມ່ນການຍົກສູງສະຕິຊາດ. ການສ້າງເສດຖະກິດເອກະລາດເປັນເຈົ້າຕົນເອງຕ້ອງເລີ່ມຈາກຕ່ຳຫາສູງ, ນ້ອຍຫາໃຫຍ່, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພື່ອຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ໃຫ້ປາກົດຜົນເປັນຈິງຕາມຈິດໃຈ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ.